ເວົ້າຈາກຄົນທີ່ເຄີຍເປັນເດັກປ້ຳມາກ່ອນເດີເນາະ. ເຫັນຂ່າວອອກມາລະເນາະ ເດັກປ້ຳຖືກລູກຄ້າກົດດັນຫຼາຍ ຈົນໄດ້ຮ້ອງໄຫ້ອອກມາ. ນີ້ ຂ້ອຍຈະບອກໃຫ້ເຈົ້າຟັງ ເປັນເດັກປ້ຳບໍ່ແມ່ນເລື່ອງງ່າຍເດີ. ໜຶ່ງ ລະແວງການເຕີມນ້ຳມັນຜິດ, ສອງ ລະແວງເລື່ອງການເງິນ, ເງິນເກັບບໍ່ຄົບ, ເງິນຈ່າຍບໍ່ຄົບ, ເດັກປ້ຳເປັນຄົນຮັບຜິດຊອບໃດ໋ ຈະບອກໃຫ້. ເຕີມນ້ຳມັນຜິດ ເດັກປ້ຳຮັບຜິດຊອບເບິດເລີຍເນາະ. ເຂົ້າໃຈຢູ່ ພວກເຈົ້າຕໍ່ຄິວ ຕໍ່ຄິວກັນດີໆນີ້ບໍ່ເປັນຫຍັງດອກ. ບາງຄົນນີ້ມານຳຫຼັງແລ້ວເສືອກເຂົ້າໄປຕັ້ງກະຕຸກກ່ອນ ເດັກປ້ຳເຂົາເຈົ້າຊິຮູ້ ມັນເປັນ 100 ຄົນຫຸ້ມໂຕ. ກໍເຕີມກ່ອນ ເຕີມກ່ອນ ແລ້ວຜູ້ທີ່ມາກ່ອນຫັ້ນກໍຮ້າຍ ຮ້າຍໃສ່ເດັກປ້ຳວ່າບໍ່ເບິ່ງ ບໍ່ເບິ່ງ. ຊິບໍ່ເບິ່ງຈັ່ງໃດ ພວກເຈົ້າອ້ອມໂຕຄັກປານນັ້ນເນາະ. ຖ້າພວກເຈົ້າຕໍ່ຄິວກັນລຽນດີໆ ຄືລົດໃຫຍ່ເຂົາເຈົ້າ ມັນຍັງຊິ ມັນຜິດພາດ. ອັນນີ້ພວກເຈົ້າຈຸ້ມເຂົ້າຢູ່ມື້ດຽວ ຂ້ອຍກ່ອນ ຂ້ອຍກ່ອນ ໃຜກໍຢາກໄດ້ ໃຜກໍຢາກໄດ້. ຖ້າພວກເຈົ້າຕໍ່ຄິວກັນດີໆເນາະ ເປັນຫຍັງຊິບໍ່ໄດ້ ແມ່ນບໍ່ລະ? ແລ້ວກະຄວນມີນີ້ຄື ໜຶ່ງ ເອັມຮ້ອຍ ສະປອນເຊີສະຕິງເນາະ ພວກເປັບຊົງເປັບຊີຊີ້ນະ. ໃຜພໍມີປັດໄຈແດ່ ຊື້ໄປຝາກໄປຫຍັງເຂົາ ຫຼືວ່າໃຫ້ຕິບກໍໄດ້ 5000 10000 ເຂົາກໍດີໃຈແລ້ວເນາະ. ອັນນີ້ແຫຼະ ໄປເຕີມ ເຈົ້າຂອງເຕີມບໍ່ໄດ້ ເຕີມບໍ່ທັນກໍໄປດ່າເຂົາ ເຂົາຊິຮູ້ອີ່ຫຍັງ ນ້ຳມັນມັນກໍຢູ່ໃນຖັງຫັ້ນ ເຂົາບໍ່ໄດ້ຜະລິດອອກມາ ເຂົາແຄ່ໜ້າທີ່ເຕີມໃຫ້ເຈົ້າ. ຖ້າເຂົາເຈົ້າພັກວຽກດູຫັ້ນນະ ເຈົ້າຂອງປ້ຳຊິຫາເດັກປ້ຳຢູ່ໃສມາເຕີມໃຫ້ພວກເຈົ້າ ແມ່ນບໍ່ລະ? ບໍ່ມີຄົນເຕີມໃຫ້ ເຮັດຈັ່ງໃດຊະ? ບໍ່ໄດ້ເຕີມນ້ຳມັນຊ້ຳ ແມ່ນບໍ່? ສະນັ້ນພວກເຈົ້າຕ້ອງເຂົ້າໃຈເດັກປ້ຳຊ່ວງນີ້ນະ ເຂົາເມື່ອຍອີ່ຫຼີ. ຍອມຮັບວ່າຂ້ອຍນີ້ເຄີຍເປັນເດັກປ້ຳມານີ້ ຂ້ອຍໂຄດເມື່ອຍເລີຍ. ຂະໜາດວ່າຄົນທຳມະດານີ້ ລຽນຄິວກັນເຂົ້າມາແບບຕໍ່ເປັນລະບຽບກໍຍັງເມື່ອຍ. ບາງຄັ້ງບາງຄາວເບີຈັບນ້ຳມັນຜິດກໍມີເນາະ. ອັນນີ້ລະຈະສັງເກດແດ່ ບໍ່ຈັກກະຕຸກ ບໍ່ຈັກລົດຈັກ ບໍ່ຈັກຄົນ ຈຸ້ມເຂົ້າຢູ່ບ່ອນນະ ບໍ່ຈັກລົດໃຫຍ່ ແມ່ນບໍ່ລະ? ເຂົ້າມາຫາເຮົາບາດດຽວ ເປັນຫຍັງເຮົາຊິບໍ່ເມື່ອຍ? ກິນເຂົ້າກິນນ້ຳແລ້ວບໍ່? ໄດ້ພັກກິນເຂົ້າກິນນ້ຳຢູ່ບໍ່ຫັ້ນນະ? ເມື່ອຍຄໍຫ້ອງຄໍແຫບ ໄດ້ກິນນ້ຳທັນບໍ່? ໄດ້ແຕ່ຈິບນ້ຳທາງພີ້ ທາງພີ້ກໍຕັ້ງກະຕຸກປົງຊັ້ນລະ. ມາທາງພຸ້ນລົດຈັກກໍແຊງກັນເຂົ້າແລ້ວ ບິດໂວຍກັນໄປໂທດໃສ່ເດັກປ້ຳ. ຖ້າເດັກປ້ຳບໍ່ມາເຮັດວຽກຫັ້ນ ຮັບຮອງເຈົ້າບໍ່ໄດ້ເຕີມນ້ຳມັນຢູ່ແລ້ວ. ເຂົາຖືກປັບເທົ່າໃດໜຶ່ງ ຖ້າເຂົາບໍ່ມາເຮັດວຽກ ຂາດວຽກໃນຍາມວິກິດນີ້. ເຂົາຖືກປັບຫຼາຍ ບາງຄົນເຂົາກໍນ້ອຍໃຈ ຍັງເຂົາບໍ່ມາເລີຍ. ບໍ່ມາມື້ໜຶ່ງສອງມື້ຊີ້ນະ ເຂົາພັກຈັ່ງຊີ້ນະ ເຮົາຊິໄດ້ເຕີມແມ່ນບໍ່? ພວກເຈົ້າຕ້ອງມີນ້ຳໃຈ. ຊ່ວງນີ້ເຂົາຈະມາເຮັດວຽກໃຫ້ເຮົານີ້ ເດັກປ້ຳເຂົາຈະມາອຸດສ່າແບບມາ ຂະໜາດຮູ້ວ່າຄົນຫຼາຍຢູ່ແລ້ວ ເຂົາມາຍອມເຮັດວຽກໃຫ້ເຮົາ ເຕີມນ້ຳມັນໃຫ້ເຮົານີ້ ເຮົາຄວນມີນ້ຳໃຈເລັກໆນ້ອຍໆໃຫ້ເຂົາ. ທີ່ຂ້ອຍເວົ້າມານີ້ ບາງຄົນກໍວ່າ ໂອ້ ຄືເຂົ້າຂ້າງເດັກປ້ຳແຮງແທ້. ບໍ່ເຂົ້າຂ້າງຈັ່ງໃດ ມັນວ່າມັນເປັນຄວາມຈິງ. ຖ້າພວກເຮົາຕໍ່ແຖວກັນດີໆຫັ້ນນະ ມັນກໍບໍ່ມີບັນຫາ. ອັນນີ້ແຫຼະ ຈັກມາຊ້າຍຫຼືມາຂວາ ຈຸ້ມໃສ່ກັນຢູ່ ບໍ່ຈັກລົດຈັກ ບໍ່ຈັກກະຕຸກ ບໍ່ຈັກລົດໃຫຍ່ ເດັກປ້ຳສອງຄົນເປີດປ້ຳດຽວຊີ້ນະ ແຍກຊ້າຍແຍກຂວາ ຊິບໍ່ວຸ່ນວາຍກັນບໍ່? ວຸ່ນເດ້ ເດັກປ້ຳວຸ່ນເລີຍແຫຼະ ຫ່ວງເງິນແດ່. ບາງຄົນກໍເຕີມໄປແລ້ວ ໂອນເງິນແລ້ວບໍ່? ບາງຄົນກໍທຳບໍ່ທັນໂອນ ບາງຄົນກໍໜີເລີຍກໍມີເນາະ ແລ້ວແຕ່ຄົນໃດ໋. ບາງຄົນກໍຈ່າຍເງິນບໍ່ຄົບ ໃຜຮັບຜິດຊອບ? ເດັກປ້ຳຮັບຜິດຊອບ ແມ່ນບໍ່? ເຄສຊົງເຄສເຊຍກໍເຄສ ບາງຄົນກໍເອົາບິນ ບາງຄົນກໍອັນນັ້ນອັນນີ້ ວຸ່ນວາຍໄດ໋ເດີ ຈະບອກໃຫ້ເດີ ເປັນເດັກປ້ຳບໍ່ແມ່ນເລື່ອງງ່າຍເດີ. ສະນັ້ນ ໃຜໄປເຕີມນ້ຳມັນຫັ້ນນະ ມີນ້ຳໃຈເລັກໆນ້ອຍໆ ບໍ່ຈັກຈະເປັນເອັມຮ້ອຍສະປອນເຊີບໍ່ ຫຼືວ່າຂະໜົມຂະໜົມ ໄປໃຫ້ເຂົາເຈົ້າກິນ ເພື່ອເຂົາມີແຮງມີຫຍັງເຕີມໃຫ້ເຮົາຕໍ່ກໍໄດ້ເນາະ. ອັນນີ້ເວົ້າເຖິງການນ້ຳໃຈຊັ້ນດອກ ໃຜມີຕອນນີ້ເນາະ ຄວນໃຫ້ມີໃຫ້ແບບນີ້ແດ່ເນາະ ໃຫ້ເອັມລົງເອັມຮ້ອຍກໍໄດ້ ຫຼືວ່າມີເງິນ 5000 10000 ກໍໃຫ້ໄປຊັ້ນແຫຼະ. ຫຼາຍໆຄົນມັນກໍໄດ້ຫຼາຍຢູ່ ເຂົາກໍມີກຳລັງຈິດກຳລັງໃຈມາເຮັດວຽກຊັ້ນລະບໍ. ເຂົາກໍຂະຫຍັນເປີດປ້ຳໃຫ້ເຮົາແຕ່ເວັນເນາະ ເຮົາມີຕົງມີຕິບ ໂອ້ ມາເປັນເດັກປ້ຳຊ່ວງວິກິດນີ້ໄດ້ຕິບເວີຍ. ໂອ້ຍ ໃຜຊິບໍ່ຢາກມາເຮັດ ມັນກໍມາເຮັດລະບໍ ໄດ້ 50 1,000 ຫຼາຍຄົນມັນກໍໄດ້ຫຼາຍເນາະ. ຖືວ່າຊ່ວຍໆກັນໄປ ຢວນໆກັນໄປ ແລ້ວກໍຢ່າກົດດັນເຂົາຫຼາຍ ຢ່າດ່າເຂົາຫຼາຍ ເຂົາເມື່ອຍໃດ໋. ເດັກປ້ຳບໍ່ແມ່ນເລື່ອງງ່າຍເດີ ເມື່ອຍເດີ ບາງເທື່ອກໍກົດເງິນຜິດອີກ ໃຜຮັບຜິດຊອບກໍເດັກປ້ຳອີກ. ສົມມຸດວ່າເຈົ້າເຕີມມາ 10 ຂ້ອຍກົດ 60 ຂ້ອຍເປັນຄົນເສຍໃຫ້ເຈົ້າ 10000 ເຈົ້າບໍ່ໄດ້ເສຍ ເຈົ້າເສຍແຕ່ 50 ເຈົ້າໄດ້ນ້ຳມັນ 60 ເຈົ້າເສຍແຕ່ 50 ແມ່ນບໍ່ລະ? ຄວນເຂົ້າໃຈເດີ ເດັກປ້ຳຊ່ວງນີ້ເມື່ອຍອີ່ຫຼີເດີເນາະ. ບາງຄົນກໍໃຜມີນ້ຳໃຈກໍເລັກໆນ້ອຍໆແບ່ງປັນກັນໄປ 5000 10000 ຫຼືວ່າສະຕົງສະຕິງ ເອັມລົງເອັມຮ້ອຍ ສະປອນຊົງສະປອນເຊີ ເປັບຊົງເປັບຊີ ກໍຊື້ໄປໃຫ້ເຂົາເຈົ້າກິນແດ່ເນາະ. ເອົາ ຫວັງວ່າຄລິບນີ້ເວົ້າມານີ້ຈະບໍ່ດຣາມາ ແລະເຈົ້າຈະເຂົ້າໃຈເດັກປ້ຳຂຶ້ນກວ່າເກົ່າເດີ ຈາກຄົນທີ່ເຄີຍເປັນເດັກປ້ຳເດີເນາະ ວ່າມັນວຸ່ນວາຍສ່ຳໃດຫັ້ນນະເນາະ. ເອົາ ຂໍຂອບໃຈທຸກຄົນ ກົດຕິດຕາມບຸນຕອງໄວ້ ດຽວຊິມີເຄັດລັບດີໆມາບອກກ່າວອີກ. ແຕ່ວ່າເລື່ອງເດັກປ້ຳນີ້ ຢ່າໄປກົດດັນເຂົາຫຼາຍ ຢ່າໄປດ່າເຂົາຫຼາຍເນາະ. ຖ້າພວກເຈົ້າຕໍ່ແຖວກັນດີໆ ມັນກໍໄດ້. ອັນນີ້ມົ້ວຊົ່ວ ເດັກປ້ຳເຂົາເຈົ້າຄົນດຽວເຕີມຢູ່ ມັນກໍວຸ່ນວາຍຊັ້ນລະບໍ. ເຂົາກໍເມື່ອຍໃດ໋ ເມື່ອຍອີ່ຫຼີໃດ໋ ບໍ່ແທ້ ເມື່ອຍແທ້ໆແລ້ວແຫຼະ. ບາງຄັ້ງບາງຄາວເຕີມນ້ຳມັນຜິດພຸ້ນນະ ເມື່ອຍ ຄວາມເມື່ອຍມັນນັ້ນນະ ຈະບອກໃຫ້ເນາະ. ເອົາ ຂໍຂອບໃຈທຸກຄົນ ຫວັງວ່າທຸກຄົນຈະເຂົ້າໃຈເດີ. ຕໍ່ໄປກໍມີນ້ຳຈິດນ້ຳໃຈກໍແບ່ງປັນໃຫ້ເດັກປ້ຳແດ່ກໍດີກັນ ເອັມລົງ M100 ສະປອນຊົງ ສະປອນເຊີ ເປັບຊົງ ເປັບຊີ ຫຼືວ່າເງິນ 5,000 10,000 ກໍໄດ້ ໃຈໃຫຍ່ແດ່ໃຫ້ໄປ 50 ກໍໄດ້ເນາະ. ເອົາ ຂໍຂອບໃຈທຸກຄົນ.